ເລກຂໍ້ນີ້ເຮົາຈະມີວິທີການແກ້ແນວໃດ? ສຳລັບເລກຂໍ້ນີ້ກໍຝາກເຖິງນ້ອງໆນັກຮຽນທີ່ກຳລັງຮຽນຢູ່ໃນຊັ້ນ ມ.ຕົ້ນ ຫຼື ມ.ປາຍກໍດີເນາະ ທີ່ເຫັນເລກແບບນີ້ແລ້ວເຮົາຄິດວ່າຈະແກ້ແນວໃດເນາະ ຕິດຕາມແຕ່ຕົ້ນຈົນຈົບໄປພ້ອມໆກັນ. ເພິ່ນຖາມວ່າ ຈົ່ງຊອກຫາພົດທົ່ວໄປຂອງອັນດັບ 3 33 333 3333 ພົດທົ່ວໄປຈະເທົ່າກັບເທົ່າໃດ? ອັນນີ້ຄວາມໝາຍວ່າພົດທີໜຶ່ງ ອັນນີ້ພົດທີສອງ ພົດທີສາມ ພົດທີສີ່ ພົດທີຫ້າ ຕໍ່ໄປນີ້ຈະມີເລກສາມຢູ່ຫ້າໂຕ ພົດຕໍ່ໄປ ພົດທີຫົກກໍຈະມີເລກສາມຢູ່ຫົກໂຕ ແລະກໍຕໍ່ໆໄປ ຈົນຮອດພົດທີ n ແລະກໍພົດທີ່ຕໍ່ໆໄປອີກ. ສະນັ້ນຢາກໄດ້ຄຳຕອບໃນເລກຂໍ້ນີ້ເນາະ ໃນຄລິບນີ້ອາຈານຈະໃຊ້ວິທີ ຫຼືວ່າໃຊ້ບົດຮຽນຄະນິດສາດ ມ.7 ກໍຄືໃຊ້ສູດອັນດັບທີ່ມີຜົນລົບ ຫຼື ຜົນຕ່າງເປັນອັນດັບທະວີບວກ ຫຼື ອັນດັບທະວີຄູນ. ທີ່ຈິງມັນມີວິທີອື່ນອີກ ແຕ່ຈະໃຊ້ວິທີນີ້. ວິທີນີ້ມີສູດແນວໃດເນາະ? ສະນັ້ນຈະຂໍສະເໜີເປັນພື້ນຖານເບື້ອງຕົ້ນ ເພື່ອວ່າທຸກຄົນຈະໄດ້ເຂົ້າໃຈໄປແບບພື້ນຖານ. ນ້ອງໆນັກຮຽນທີ່ເຂົ້າມາບໍ່ເຄີຍຮຽນ ບໍ່ເຄີຍເຫັນ ກໍຈະເຂົ້າໃຈໄປພ້ອມກັນ. ເລີ່ມຈາກສູດກໍຄືວ່າ ອັນດັບ a n ມີພົດທີໜຶ່ງ ພົດທີສອງ ພົດທີສາມ ແລະກໍຕໍ່ໄປຮອດພົດທີ n ແລະກໍຕໍ່ໄປ ແລະເຮົາວາງອັນດັບໃໝ່ກໍຄື b n ນີ້ເທົ່າກັບອັນດັບ a n ບວກໜຶ່ງ ລົບໃຫ້ກັບ a n. ຫຼັງຈາກນີ້ກໍຈະໄດ້ອັນດັບ b n ນີ້ເປັນອັນດັບໃໝ່ ເຊິ່ງມີພົດທີໜຶ່ງກໍແມ່ນ b ໜຶ່ງ ແລ້ວກໍພົດທີສອງ ພົດທີສາມ ພົດທີສີ່ ຕໍ່ໆໄປຈົນຮອດພົດທີ n ຫຼືກໍ b n ຕໍ່ໆໄປ. ແລະໃນນີ້ມີຂໍ້ສັງເກດວ່າ ອັນດັບໃໝ່ທີ່ເຮົາໄດ້ມານີ້ແມ່ນໄດ້ຈາກການເອົາພົດທີສອງລົບພົດທີໜຶ່ງ ພົດທີສາມລົບພົດທີສອງ ຫຼື a n ບວກໜຶ່ງລົບໃຫ້ a n ພົດຫຼັງລົບໜ້າ ຫຼັງລົບໜ້າ ຫຼັງລົບໜ້າ ແລ້ວຈະໄດ້ b ໜຶ່ງ b ສອງ b ສາມ ເກີດຂຶ້ນມາໃໝ່. ໂຕທີ່ເກີດຂຶ້ນມາໃໝ່ນີ້ ຖ້າເປັນອັນດັບທະວີບວກ ຫຼື ອັນດັບທະວີຄູນ ແມ່ນເຮົາສາມາດໃຊ້ສູດນີ້ໄດ້ເລີຍໃນການຊອກຫາພົດທົ່ວໄປຂອງອັນດັບທີ່ໃຫ້ມາໃນເບື້ອງຕົ້ນ. a n ເທົ່າກັບພົດທີໜຶ່ງ ບວກໃຫ້ກັບຜົນບວກຂອງ b k k ເລີ່ມແຕ່ໜຶ່ງເຖິງ n ລົບໜຶ່ງ. b k ຕົວນີ້ແມ່ນຫຍັງ? ແມ່ນໝາຍເຖິງ b n ຕົວນີ້ນີ້ ເຊິ່ງປ່ຽນຈາກ n ມາເປັນຕົວ k. k ເລີ່ມແຕ່ໜຶ່ງເຖິງ n ລົບໜຶ່ງນີ້ໝາຍເຖິງຫຍັງ? ໝາຍເຖິງວ່າເລີ່ມບວກແຕ່ພົດທີໜຶ່ງຮອດພົດທີ n ລົບໜຶ່ງ. a ໜຶ່ງຕົວນີ້ມັນແມ່ນຫຍັງ? ແມ່ນເອົາພົດທີໜຶ່ງທີ່ໃຫ້ມາ ນັ້ນກໍຄືເລກສາມຕົວນີ້ນະ. ສະນັ້ນຂໍຂີດອ້ອມເອົາໄວ້ວ່າ ອັນນີ້ແມ່ນເປັນສູດ ແລະກະທີ່ເຮົາຈະໄດ້ນຳໃຊ້ເນາະ. ສະນັ້ນເຂົ້າສູ່ການແກ້ຕົວຈິງເນາະ. ເວລານີ້ໃນເມື່ອເຮົາວາງວ່າ b n ນີ້ເທົ່າກັບ a n ບວກໜຶ່ງລົບກັບ a n ເນາະ. ສະນັ້ນເຮົາກໍຈະໄດ້ອັນດັບ b n ນີ້ມີບັນດາພົດແມ່ນ ເລີ່ມຈາກ b ໜຶ່ງ ໝາຍຄວາມວ່າໜຶ່ງບວກໜຶ່ງເປັນສອງ ນີ້ເປັນໜຶ່ງ ໝາຍຄວາມວ່າ a ສອງລົບ a ໜຶ່ງ ນີ້ສັງເກດໂລດ 33 ລົບ 3 ເທົ່າກັບ 30. ຕໍ່ໄປ 333 ລົບ 33 ເທົ່າກັບ 300. ໂຕຕໍ່ໄປ ເອົາໂຕນີ້ລົບໃຫ້ໂຕນີ້ເນາະ ກໍຈະເທົ່າກັບ 3000 ແລະຕໍ່ໆໄປອີກ. ແລະເວລານີ້ເຮົາສັງເກດເຫັນວ່າ ໂຕນີ້ນີ້ເປັນອັນດັບທະວີຄູນທີ່ມີຕົວທະວີເທົ່າກັບ 10. ເປັນຫຍັງຈຶ່ງວ່າເປັນອັນດັບທະວີຄູນທີ່ມີຕົວທະວີເທົ່າກັບ 10? ອັນດັບທະວີຄູນ ເຮົາເອົາພົດຫຼັງຫານພົດໜ້າ ຫຼັງຫານໜ້າ ຄຳຕອບຈະອອກເລກດຽວກັນ ກໍຄືເທົ່າກັບ 10. 300 ຫານ 30 ເທົ່າ 10, 3000 ຫານ 300 ເທົ່າກັບ 10 ແລະຫານແບບນີ້ຕໍ່ໆໄປ ມັນກໍຈະເທົ່າກັບ 10 ເດ້. ສະນັ້ນໃນນີ້ເຮົາກໍກຳນົດເອົາໄດ້ເລີຍວ່າ ພົດທົ່ວໄປກໍຄື b n ນີ້ເທົ່າກັບເທົ່າໃດເນາະ. ເຊິ່ງສູດໃນການຄິດໄລ່ກໍຈະເປັນ b n ເທົ່າກັບ b ໜຶ່ງ ຄູນກັບຕົວທະວີກຳລັງ n ລົບໜຶ່ງ. ໂຕນີ້ບໍ່ໃຫ້ແປກເນາະ, ຖ້າເປັນອັນດັບ a n ເຮົາຂຽນວ່າ a n ເທົ່າກັບ a ໜຶ່ງ ຄູນ r ກຳລັງ n ລົບໜຶ່ງ. ສະນັ້ນໃນເມື່ອນີ້ເປັນ b n ເຮົາກໍໃຊ້ສູດຕົວດ້ານເທິງຕົວນີ້. b ໜຶ່ງໝາຍເຖິງວ່າ 30 ເນາະ, ນີ້ກໍຈະເປັນ 30 ຄູນກັບຕົວທະວີເທົ່າກັບ 10 ເນາະ ກຳລັງ n ລົບໜຶ່ງ. ສະນັ້ນໂຕນີ້ແມ່ນໝາຍເຖິງ b n ເຮົາກໍເອົາໂຕນີ້ໄປແທນໃສ່ບ່ອນນີ້ ແລະ a ໜຶ່ງນີ້ກໍແທນດ້ວຍເລກສາມ ແລະ ສະນັ້ນເຮົາກໍຈະໄດ້ a n ເທົ່າກັບ a ໜຶ່ງແມ່ນເລກສາມ ບວກກັບຊິກມາ ຫຼືວ່າຜົນບວກຂອງ b k ຂອງເຮົາ ກໍຄືເອົາໂຕນີ້ແທນໃສ່ເລີຍ ຈະເປັນ 30 ຄູນ 10 ກຳລັງ ປ່ຽນຈາກ n ເປັນ k ຈະເປັນ k ລົບໜຶ່ງ k k ເລີ່ມຈາກ 1 ເຖິງ n ລົບ 1 ເທົ່າກັບເລກ 3 ນີ້ຂຽນຄືເກົ່າ. ໂຕນີ້ເພື່ອເປັນການສັງເກດງ່າຍນະ ອາຈານຈະຂໍແຈກມາເປັນແບບນີ້ຄືນອີກເທື່ອໜຶ່ງ ບວກໃຫ້ກັບ k ເທົ່າ 1 ກໍໝາຍຄວາມວ່າແທນ k ໂດຍເລກ 1 1 ລົບ 1 ເປັນ 0 10 ກຳລັງ 0 ເທົ່າ 1 ເທົ່າກັບ 30 ນີ້ເທົ່າກັບ 30. ຊັ້ນ k ເທົ່າກັບ 2 ຕໍ່ໄປກໍຈະເປັນໂຕນີ້ k ກັບ 3 ໂຕນີ້ຕໍ່ໆໄປນະ ຊັ້ນຈະເປັນບວກໃຫ້ກັບ 300 ບວກໃຫ້ກັບ 3000 ແລະ ບວກຈົນຮອດ k ນີ້ເທົ່າກັບ n ລົບ 1 ໝາຍຄວາມແທນໂຕນີ້ໂດຍ n ລົບ 1 n ລົບ 1 ລົບ 1 ເປັນລົບ 2 ນີ້ຈົນບວກຮອດ 3 ບວກ ຈຳໆຊະກ່ອນເນາະ ບວກຮອດ 30 ຄູນ 10 ກຳລັງ n ລົບ 2. ສະນັ້ນໂຕທາງດ້ານໃນໂຕນີ້ແມ່ນຜົນບວກຂອງອັນດັບທະວີຄູນ. ນີ້ ຊັ້ນສູດຄິດໄລ່ກໍຄືວ່າ S n ອັນນີ້ເປັນສູດລວມເນາະ ເທົ່າກັບພົດທີ 1 ຄູນໃຫ້ກັບ 1 ລົບຕົວທະວີກຳລັງ n ສ່ວນໃຫ້ 1 ລົບໃຫ້ຕົວທະວີ. ແຕ່ບັງເອີນວ່າເຮົາຢູ່ໃນນີ້ແມ່ນບວກຮອດພົດທີ n ລົບ 1 ສະນັ້ນນີ້ກໍໝາຍຄວາມຈະເປັນ S n ລົບ 1 ຕົວນີ້ກໍເປັນ n ລົບ 1 ເຮົາກໍແທນຕາມນີ້ນີ້ເລີຍເນາະ ຕາມສູດຕົວນີ້ນີ້ເລີຍ. ສະນັ້ນເຮົາກໍຈະໄດ້ເທົ່າກັບ 3 ບວກໃຫ້ກັບ A 1 ນີ້ 30 ສະນັ້ນກໍຈະເປັນ 30 ຄູນໃຫ້ກັບ 1 ຕາມສູດ ລົບໃຫ້ຕົວທະວີແມ່ນ 10 ກຳລັງ n ລົບ 1 ສ່ວນໃຫ້ກັບ 1 ລົບຕົວທະວີກັບ 1 ລົບ 10 ເທົ່າກັບ 3 ບວກໃຫ້ກັບ ຕົວນີ້ຄູນກັນທາງດ້ານເທິງເລີຍນະ ກໍໄດ້ເນາະ ຈະເປັນ 30 ຄູນໃຫ້ 1 ລົບ 10 ກຳລັງ n ລົບ 1 ທັງໝົດນີ້ສ່ວນໃຫ້ກັບ 1 ລົບ 10 ອອກຢູ່ລົບ 9 ເນາະ ເທົ່າກັບ 3 ບວກໃຫ້ກັບ ຕົວນີ້ເຮົາສາມາດປ່ຽນເຄື່ອງໝາຍໄດ້ເນາະ ສະນີ້ເປັນລົບເນາະ ນີ້ ສະເວລານີ້ເຮົາປ່ຽນກັບຕົວນີ້ເລີຍກໍໄດ້ເນາະ ສະນີ້ຈະໄດ້ເປັນ 30 ຄູນໃຫ້ກັບ 10 ກຳລັງ n ລົບ 1 ລົບໃຫ້ 1 ສ່ວນໃຫ້ກັບ 9 ເພາະວ່າເອົາລົບອອກເປັນສ່ວນຄູນ ມາຄຳນວນກັບຕົວນີ້ຈະກາຍເປັນບວກເນາະ ຊັ້ນຈະປ່ຽນເປັນແບບນີ້ເລີຍເນາະ ຕົວນີ້ບໍ່ໃຫ້ນ້ອງຮຽນນັ້ນງົງ ເທົ່າກັບ 9 3 27 ເນາະ ນີ້ຈະເປັນ 27 ບວກໃຫ້ກັບ ນີ້ຄູນເຂົ້າໄປເລີຍ ນີ້ກໍຈະເປັນ 30 ຄູນ 10 ກຳລັງ n ລົບ 1 ຕົວນີ້ເພື່ອເປັນການສັງເກດງ່າຍ ອາຈານຂຽນວ່າຈະເປັນ 3 ຄູນ 10 ຄູນ 10 ກຳລັງ n ລົບ 1 3 ຄູນ 10 ເທົ່າກັບ 30 ຕົວນີ້ນະ ສ່ວນຕົວນີ້ຄູນເຂົ້າໄປເລີຍ 30 ຄູນໃຫ້ລົບ 1 ກໍເທົ່າກັບລົບ 30 ທັງໝົດນີ້ສ່ວນໃຫ້ກັບ 9 ເວລານີ້ 27 ລົບ 30 ເທົ່າກັບ ຕົວນີ້ຈະເປັນ 3 ຄູນໃຫ້ກັບ 10 ຄູນ 10 ກຳລັງ n ລົບ 1 ຕົວນີ້ກຳລັງ 1 ບວກ n ລົບ 1 ຊັ້ນ 1 ກັບ 1 ຂັດກັນໝົດໄປ ເຫຼືອກຳລັງ n ຈະເປັນຢູ່ຄູນກັບ 10 ກຳລັງ n ລົບໃຫ້ກັບ 3 ສ່ວນໃຫ້ກັບ 9. ເວລານີ້ເຮົາກໍເອົາ 3 ອອກເປັນສ່ວນຄູນໄດ້ເລີຍ ໃນເວລານີ້ຈະເທົ່າກັບ 3 ສ່ວນ 9 ຄູນໃຫ້ກັບ 10 ກຳລັງ n ລົບ 1 ຫຼື ຕົວນີ້ສາມາດຫອນລົງໄດ້ເຊັ່ນກັນເນາະ ຫອນລົງມາໄດ້ກໍເຊັ່ນກັນ ຈະເທົ່າກັບ 1 ສ່ວນ 3 ຄູນໃຫ້ 10 ກຳລັງ n ລົບ 1 ອັນນີ້ແມ່ນ A n ນະ ຫຼື ເທົ່າຕົວນີ້ກໍໄດ້ເຊັ່ນກັນເນາະ. ອັນນີ້ແມ່ນວິທີການຊອກຫາພົດທົ່ວໄປຂອງອັນດັບທີ່ໃຫ້ມາເນາະ ຈະເປັນແບບນີ້ ແລະ ໃນນີ້ກໍຈະເປັນເອີ້ນວ່າການແກ້ຄ່ອນຂ້າງວ່າຄ່ອຍໆໄປ ກໍເລີຍວ່າໃຊ້ເວລາຫຼາຍແດ່. ແຕ່ຖ້າແກ້ແບບຄົນທີ່ເຂົ້າໃຈແລ້ວ ເກັ່ງແລ້ວ ຈະໄວກວ່ານີ້ເນາະ ເລັ່ງລັດຂັ້ນຕອນເຂົ້າໄປກໍໄດ້. ທ້າຍນີ້ຝາກນ້ອງຮຽນທຸກຄົນກົດໃຈ ໄລ ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ຢູ່ໃນຄລິບຕໍ່ໄປ. ຫາກວ່າມີເລກຂໍ້ໃດບໍ່ເຂົ້າໃຈ ຫຼືວ່າບ່ອນໃດບໍ່ຄັກບໍ່ແນ່ເນາະ ກໍສາມາດຂຽນຄຳຖາມລົງໃຕ້ຄອມເມັນໄດ້ ແລ້ວອາຈານຈະມາຕອບໃຫ້ໃນຄລິບຕໍ່ໄປ. ມາຮອດນີ້ຂໍກ່າວຄຳວ່າສະບາຍດີ.